ນີ້ພີ່ນ້ອງເນາະ ນີ້ ອັນນີ້ນີ້ຄືນໃຫຍ່ກ່ອນເພິ່ນລະ. ມັນເປັນຜັກທີ່ວ່າແບບເປັນຜັກທຳມະຊາດທີ່ແບບເຂົາເຈົ້າມັກໃສ່ຢູ່ໄຮ່ຢູ່ສວນນະ ແບບຫວານ ຖິ້ມປະໄວ້ກະຮອດຍາມກິນກະໄດ້ກິນຫັ້ນນະ ຜັກໂຕນີ້ນະເນາະ. ມັນເປັນຜັກທີ່ວ່າແບບພວກເຮົາບໍ່ຈຳເປັນຕ້ອງດູແລແມ່ນຫຍັງ ກະເລີຍເອົາມາລົງຊ່ຳຊາພີ່ນ້ອງ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະມື້ນີ້ກະມາຢູ່ສວນຄືເກົ່າເນາະພີ່ນ້ອງເນາະ ກັບສາວນີ ນີ້ ນີ້ ສະບາຍດີ ພໍດີມື້ນີ້ພວກເຮົາມາປູກອັນນີ້ ບັກເຂືອນະພີ່ນ້ອງເນາະ. ນີ້ ບັກເຂືອ ປູກບັກເຂືອ ກະປູກແບບຢູ່ໃນນານນີ້ເລີຍເນາະພີ່ນ້ອງເນາະ. ກະປູກແບບບ້ານເຮົານີ້ລະເນາະ ປູກແບບທຳມະຊາດ ປູກຢູ່ໃນດິນເລີຍເນາະ ບໍ່ໄດ້ປະສົມດິນເປັນພິເສດ ແຕ່ວ່າດິນສະເພາະບ່ອນທີ່ວ່າຊິປູກນີ້ກະປະສົມແລ້ວເນາະພີ່ນ້ອງເນາະ. ມີສາມອັນຫຼັກໆທີ່ວ່າປະສົມນີ້ ອັນນີ້ຄືເປັນຂີ້ເປັດຂີ້ໄກ່ເນາະ ຂີ້ເປັດຂີ້ໄກ່ ແລ້ວກະອັນນີ້ເປັນແກບເຜົາເນາະພີ່ນ້ອງເນາະ ກະປະສົມກັບດິນເນີ້ຍ ເອົາມາກອງ ກອງ ກອງໄວ້ແບບນີ້ ແລ້ວກະເວລາຊິປູກມັນກະຄຸກໆໆໆໆໃຫ້ມັນເຂົ້າກັນເນາະ ແລ້ວກະປູກພີ່ນ້ອງ. ກະຄວາມຈິງມີຫຼາຍໆທ່ານມາແນະນຳເຂົ້າມາຢູ່ກ່ຽວກັບການປະສົມດິນແມ່ນຫຍັງຊີ້ນະເນາະ ກະແບບພວກເຮົາກະຍັງດ້ວຍຄວາມທີ່ວ່າທຶນຮອນແມ່ນຫຍັງຍັງບໍ່ທັນມີນະເນາະ ກະເລີຍເອົາແບບທຳມະຊາດ ທຳມະຊາດຈັ່ງຊີ້ໄປກ່ອນເນາະ ກະຄືປະສົມຢູ່ໃນດິນຈັ່ງຊີ້ເລີຍເນາະ. ກະນີ້ລະ ມີຂີ້ເປັດຂີ້ໄກ່ ແລ້ວກະຂີ້ແກບນີ້ເນາະ ຄຸກໃຫ້ມັນເຂົ້າກັນ ແລ້ວກະປູກເນາະພີ່ນ້ອງເນາະ. ມີສາມຢ່າງນີ້ລະຫຼັກໆນະ ທີ່ຄຸກເຂົ້າກັນຢູ່ໃນນີ້ນະ. ຄ່ອຍເຮັດເທື່ອລະໜ້ອຍ ນະ ພວກເຮົາກະຄ່ອຍເຮັດໄປທີລະເລັກທີລະໜ້ອຍເນາະພີ່ນ້ອງເນາະ. ຖ້າຫາກວ່າແບບພວກເຮົາມີຢ່າງເຊັ່ນຖົງທີ່ເຂົາເຈົ້າໃຊ້ປູກພວກນີ້ ຫຼືວ່າເປັນຄຸຂາດຄຸຫຍັງຫຼາຍພໍທີ່ວ່າຊິປູກໃສ່ຈັ່ງຊີ້ນະ ກະການປະສົມດິນໃສ່ນີ້ກະຄືຊິ ປະສົມດິນທັງໆຊັ້ນນະ. ນັ້ນແຫຼະ ໃສ່ໃນຖັງເຮັດເປັນດິນປູກດິນນັ້ນ ໂດຍສະເພາະນີ້ກະຄືຊິຄັກກວ່ານີ້ເນາະ. ແຕ່ວ່າດ້ວຍຄວາມທີ່ວ່າພວກເຮົາກະບໍ່ມີທຶນບໍ່ມີຮອນ ຢາກຊິຊື້ຈັ່ງຊັ້ນເນາະ ກະເລີຍມາປະສົມຢູ່ບ່ອນທີ່ວ່າຊິປູກນີ້ເນາະ. ເອົາສະເພາະບ່ອນຊິປູກນີ້ພີ່ນ້ອງ ນີ້ເນາະ ມີຂີ້ເປັດຂີ້ໄກ່ ແລ້ວກະເນີ້ຍ ປະສົມກັນຢູ່ນີ້ ແລ້ວກະປູກເນາະພີ່ນ້ອງເນາະ. ຈັ່ງຊີ້ແຫຼະ ກະປູກພໍດີສອງແຖວເນາະພີ່ນ້ອງເນາະ. ມີແຖວນັ້ນແຖວໜຶ່ງ ນີ້ ອັນນີ້ນີ້ເລີ່ມຄືນລະນະ ປູກໄວ້ຕັ້ງແຕ່ປະມານອາທິດກ່ອນ. ນີ້ ອັນນີ້ນີ້ເລີ່ມຄືນແລ້ວເນາະ. ເນີ້ຍ ສາວນີປູກໄປ ແລ້ວກະບ່າວດຳກະເອົາໄມ້ມາສັກ ແລ້ວກະມັດມັນປະໄວ້ບໍ່ໃຫ້ມັນລົ້ມເວລາເຮົາຫົດນ້ຳນະ. ອັນນີ້ນີ້ກະຕັ້ງແລ້ວເນາະພີ່ນ້ອງເນາະ. ກະເລີ່ມຄືນເລີ່ມງາມມາໄດ້ແລ້ວເນາະ ບາງອັນກະໄດ້. ແລ້ວກະນີ້ ເຂົ້າໂພດຂອງເຮົາກະເລີ່ມຂຽວມາແລ້ວເນາະພີ່ນ້ອງເນາະ. ນີ້ ເຂົ້າໂພດກະເລີ່ມຂຽວເລີ່ມງາມແລ້ວ ທາງນີ້ນີ້ເລີ່ມງາມຢູ່ເນາະ. ແລ້ວກະອັນນີ້ຫາກະເອົາມາປູກສ້ອມເນາະພີ່ນ້ອງເນາະ ແຕ່ວ່າມັນອອກໄວເດ້ ນີ້ ອັນນີ້ນະ ອອກໄວຢູ່ເນາະ ເລີ່ມອັນນັ້ນລະ. ແລ້ວກະທາງນີ້ກະຊິເປັນຄອກງົວເນາະພີ່ນ້ອງເນາະ. ແລ້ວກະພວກເຮົາເອົາລວດທີ່ແບບເປັນລວດທີ່ເຂົາເຈົ້າໃຊ້ລ້ອມຄອກສັດນະ ມາໃສ່ກັນຕົວງົວຕົວຄວາຍເນາະພີ່ນ້ອງເນາະ. ອັນນີ້ບໍ່ແມ່ນລວດໄຟຟ້າຈາກໃນເຮືອນເດີພີ່ນ້ອງເດີ ເປັນລວດໄຟຟ້າທີ່ເຂົາເຈົ້າໃສ່ສະເພາະແບບກັນສັດໂດຍສະເພາະເນາະ. ກະບັນດາພໍ່ແມ່ພີ່ນ້ອງ ບາງທ່ານກະອາດຊິມີຄວາມກັງວົນໃນເລື່ອງນີ້ເນາະ ແຕ່ວ່າສະບາຍໃຈໄດ້ເລີຍເນາະ. ອັນນີ້ເປັນລວດໄຟຟ້າທີ່ວ່າໃສ່ສະເພາະລ້ອມຄອກສັດເນາະ. ບ່າວດຳກະ ແບບພໍມີຄວາມຮູ້ທາງເລື່ອງໄຟຟ້ານີ້ໜ້ອຍໜຶ່ງເນາະ ເພາະວ່າເປັນສາຍທີ່ວ່າບ່າວດຳຮຽນຈົບມາໂດຍຕົງເນາະ. ກະບັນດາພໍ່ແມ່ພີ່ນ້ອງບາງທ່ານກະອາດຊິຍັງບໍ່ທັນຮູ້ ແລ້ວກະອາດຊິມີຄວາມເປັນຫ່ວງເປັນໃຍໃນເລື່ອງນີ້ເນາະ ຄືບ່າວດຳກະເປັນຄົນທີ່ວ່າຮຽນຈົບວິສະວະໄຟຟ້າມາໂດຍຕົງເນາະ ກະພໍມີຄວາມຮູ້ໜ້ອຍໜຶ່ງ ເຖິງຊິບໍ່ເກັ່ງຊິບໍ່ນັ້ນ ແຕ່ກະພໍຮູ້ເລັກໆນ້ອຍໆເນາະ. ກະອັນນີ້ເປັນຮົ້ວທີ່ວ່າໃຊ້ລ້ອມຄອກສັດໂດຍສະເພາະເນາະ ບໍ່ໃຫ້ສັດບໍ່ໃຫ້ອັນນັ້ນເຂົ້າມາໃນຮົ້ວໃນສວນຂອງເຮົາ. ແລ້ວກະຝັ່ງນີ້ເນາະ ຫຼັງຈາກທີ່ເກັບກ່ຽວເຂົ້ານາແລ້ວຊີ້ນະ ກະເອົາມາເຮັດເປັນຄອກງົວ ເອົາຂັງງົວໄວ້ນີ້. ງົວມັນກະຊິລຽບໄປສະເພາະແຕ່ຕາມນີ້ລະພີ່ນ້ອງເນາະ ນີ້ ຮອຍມັນໄປນະ ຮອຍມັນໄປ ມັນກະຊິລຽບຢູ່ແຕ່ຝັ່ງນັ້ນ ມັນຊິບໍ່ຂ້າມມາຝັ່ງທີ່ເຮົາຢູ່ນີ້ເນາະ. ຄືສັງເກດເບິ່ງຄັນນານີ້ພີ່ນ້ອງ ຖ້າຫາກວ່າເປັນຢູ່ຝັ່ງນັ້ນເນາະ ຫຍ້ານີ້ຫ້ຽນໝົດລະ ນີ້ນະ ຝັ່ງນັ້ນນີ້ຫຍ້າຫ້ຽນໝົດລະ ແຕ່ວ່າຝັ່ງນີ້ນີ້ຫຍ້າຍັງຍາວຢູ່ ມັນຕົວງົວບໍ່ກ້າມາກິນພີ່ນ້ອງ. ນີ້ ຄັນເວລາມັນຂ້າມມາແລ້ວມັນຖືກອັນນີ້ ມັນຕື່ນເບິ່ງດີໆ ແລ້ວມັນກໍຄືນໄປ ນີ້ ນີ້ ອັນນີ້ກໍເປັນສາລີຂອງເຮົາເນາະພີ່ນ້ອງເນາະ. ນີ້ ສາລີຂອງເຮົານີ້ ບາງຕົ້ນກໍເລີ່ມໃຫຍ່ເລີ່ມງາມແລ້ວພີ່ນ້ອງເອີຍນະ. ນີ້ ດຽວຊິພາມາເບິ່ງທາງນີ້ເນາະ. ນີ້ ແຖວນີ້ນີ້ງາມເດ້ພີ່ນ້ອງ. ນີ້ ຕົ້ນກໍເລີ່ມໃຫຍ່ເລີ່ມອວບຂຶ້ນມາແລ້ວເນາະ. ນີ້ພີ່ນ້ອງເນາະ ສາລີນີ້ກໍໜ້າຊິເກືອບໆ 2 ເດືອນລະພີ່ນ້ອງເນາະ. ເອົາມາປູກນີ້ ເຮັດແບບທຳມະຊາດບ້ານເຮົານີ້ແຫຼະ ຄືຄວາມທີ່ວ່າບໍ່ມີຄວາມຮູ້ແດ່ ບໍ່ມີທຶນແດ່ເນາະ ກະພໍ່ແມ່ພາເຮັດແບບໃດກະເຮັດແບບນັ້ນໄປກ່ອນນະພີ່ນ້ອງເນາະ ພໍສ່ຳຊາ. ນີ້ ແລ້ວກະບາງຕົ້ນບາງກໍນີ້ ມີແມງມາເຈາະໃບມັນນະພີ່ນ້ອງເນາະ ແຕ່ກະໜ້າຊິບໍ່ມີຜົນອີ່ຫຍັງກັບການໃຫ້ໝາກໃຫ້ນັ້ນຂອງມັນຫຼາຍເນາະ ຫຼືວ່າບັນດາພໍ່ແມ່ພີ່ນ້ອງມີຄວາມຮູ້ເນາະ ໃບເນາະ ຕົ້ນສາລີ ຕົ້ນເຂົ້າໂພດ ມັນເປັນຈັ່ງຊີ້ນະ ຄວນເຮັດຈັ່ງໃດ ຫຼືຈຳເປັນທີ່ຕ້ອງກຳຈັດມະແລງບໍ່ ແລ້ວຊິກຳຈັດແນວໃດໂດຍທີ່ວ່າບໍ່ໃຊ້ສານພິດນະ ມັນກະແນະນຳກັນເຂົ້າມາໄດ້ນະພີ່ນ້ອງເນາະ. ນີ້ ແລ້ວກະທາງພີ້ພວກເຮົາກະເອົາຕົ້ນກ້ວຍມາປູກເນາະ ກະບາງຕົ້ນກະຄືນລະ ແຕ່ວ່າບາງຕົ້ນກະເໝືອນຊິເນົ່າຊິນັ້ນເນາະ ເນາະ. ນີ້ ອັນນີ້ນີ້ຄືຊິເນົ່າຊິນັ້ນ ນີ້ ອັນນີ້ນະ ມັນບໍ່ອັນນັ້ນເນາະ ແລ້ວກະຕັດອັນນີ້ມັນກະຍັງບໍ່ທັນໄດ້ເນົ່າເທື່ອ ແຕ່ວ່າຕົ້ນນີ້ນີ້ຄືນລະເນາະ. ນີ້ ອັນນີ້ນີ້ຄືນໃຫຍ່ກ່ອນເພິ່ນລະ ນີ້ເນາະ ຟຶບ ຂຽວໝົດແລ້ວພີ່ນ້ອງເນາະ ກະຫຼາຍຕົ້ນຄືນຢູ່ເນາະ. ນີ້ ທາງພຸ້ນກໍເປັນງົວຂອງເຂົາເຈົ້າເນາະ ຂອງເຂົາເຈົ້ານີ້ຍັງບໍ່ທັນໄດ້ລ້ອມຄອກລ້ອມເອີຍ ມີຫຍັງກໍປ່ອຍຫັ້ນ ຄັນຖ້າວ່າເຮົາບໍ່ເອົາລວດໄຟຟ້າມາໃສ່ກໍຄືຮຽບຮ້ອຍເນາະ ມາແນ່ນອນ. ແຕ່ວ່າເຮົາເອົາມາໃສ່ແລ້ວກໍສະບາຍໃຈໄປເປາະໜຶ່ງ ເວລາມັນມາ ມັນຄັ້ງທຳອິດນີ້ ຖ້າຫາກເປັນງົວທີ່ວ່າມັນບໍ່ເຄີຍຖືກລວດໄຟຟ້ານະ ມັນຊິບຸໄປເລີຍກໍມີ ແຕ່ຖ້າຫາກວ່າໂຕໃດທີ່ເຄີຍຖືກ ແລ້ວກະມັນເຄີຍໄດ້ເຈັບນຳລວດແລ້ວນະ ມັນກະຊິບໍ່ກ້າມາໃກ້ເລີຍ ຄືຈັ່ງອັນທີ່ເຫັນຢູ່ນີ້ເນາະ. ນີ້ ງົວໄປມັນຊິລຽບແຕ່ຕາມນີ້ແຫຼະ ມາກິນຫຍ້າກະ ມັນຊິບໍ່ຂ້າມມາຝັ່ງນີ້ນະພີ່ນ້ອງ ຊິລຽບແຕ່ຢູ່ຕາມຮົ້ວຕາມລວດເທົ່ານີ້. ແຕ່ຄົນເຮົາກໍຕ້ອງລະວັງເນາະ ຢ່າໄປຖືກມັນ ຖືກນີ້ກໍເຈັບຄືກັນ. ແຕ່ວ່າໄຟອັນນີ້ມັນບໍ່ແມ່ນໄຟຕໍ່ເນື່ອງເນາະ ມັນຊິມາແບບເປັນບາດເປັນບາດ ມາແລ້ວກໍຫາຍ ມາແລ້ວກໍຫາຍ ມາແລ້ວກໍຫາຍຊັ້ນນະ. ມັນບໍ່ແມ່ນໄຟຕໍ່ເນື່ອງຄືຈັ່ງໄຟ 220 ຢູ່ໃນເຮືອນຂອງເຮົາເນາະ. ນີ້ ບ່າວດຳໄປຖ່າຍຄລິບແປັບ ບດຽວເນາະ ກັບມາສາວນີເຮັດໜ້າທີ່ຂອງບ່າວດຳຊິແລ້ວໝົດລະ. ນີ້ ແຕ່ກີ້ນີ້ສາວນີປູກ ບ່າວດຳມັດນະ ແຕ່ວ່າດຽວນີ້ນີ້ສາວນີຮັບຈົບລະ ພີ່ໄມ່ຕ້ອງ ນ້ອງທຳເອງ ວ່າຊັ້ນ. ນີ້ ຄືຫຼາຍຄົນກໍອາດຊິສົງໄສວ່າຊິມັດໄປເຮັດຫຍັງເນາະ ອັນນີ້ຄືແບບມັດບໍ່ໃຫ້ມັນລົ້ມພີ່ນ້ອງ ຕອນເວລາທີ່ວ່າເຮົາຫົດນ້ຳ ຢ້ານມັນຍັງບໍ່ແຂງແຮງ. ເພາະວ່າຕອນທຳອິດນີ້ເຮົາເອົາມານັ້ນ ຮາກມັນຍັງບໍ່ທັນໄດ້ຕິດດິນ ບໍ່ທັນໄດ້ອັນນັ້ນນະ ຢູ່ກັບດິນທີ່ເຮົາປະສົມ ທີ່ເຮົາປູກນີ້ນະ ກະມັນບໍ່ຄ່ອຍແຂງແຮງເນາະ ເວລາຫົດນ້ຳໃສ່ມັນຊິລົ້ມໝົດນະ ກໍເລີຍຕ້ອງມັດຈັ່ງຊີ້ ໃສ່ໄມ້ນີ້ປະຄອງຕົ້ນມັນໄວ້ກ່ອນນະພີ່ນ້ອງນະ. ນີ້ ທັງພີ້ກໍເປັນງົວ ທັງພີ້ກໍເປັນສວນພີ່ນ້ອງ. ແລ້ວກະທີ່ເຫັນຢູ່ທາງພຸ້ນເນາະພີ່ນ້ອງເນາະ ໄກນີ້ມັນເຂົ້າໄດ້ພີ່ນ້ອງເນາະ ເພາະວ່າລວດຂອງເຮົານີ້ແບບມັນສູງ ເຮັດໄວ້ກັນຕົວງົວ ງົວນ້ອຍບາງທີມັນກະ ຊ່ວງແລກໆນະມັນກໍລອດມາພີ່ນ້ອງ ແຕ່ວ່າຊ່ວງຫຼັງໆນີ້ກໍບໍ່ຮູ້ຄືກັນເນາະ ເຫັນຕົວແມ່ມັນໄດ້ເຈັບບໍ່ ຫຼືວ່າງົວມັນກໍມີພາສາຂອງເຂົາເຈົ້າທີ່ວ່າເຂົາເຈົ້າລົມກັນນະ ກໍບໍ່ມາພີ່ນ້ອງ ມາແລ້ວກໍພາຍ ມາແລ້ວກໍພາຍຄືກັນ. ແລ້ວກໍທີ່ເຫັນຢູ່ທາງພຸ້ນເນາະພີ່ນ້ອງເນາະ ທາງພຸ້ນ ອັນທີ່ເຮັດໃໝ່ອັນນີ້ ພວກເຮົາຊິເອົາເປັນກະທຽມມາລົງ ແລ້ວກໍເປັນຜັກ ເປັນໝາກຖົ່ວນະ ຄືຮອບແລກນີ້ກໍຊິລອງເຮັດແບບທຳມະຊາດ ທຳມະຊາດບ້ານເຮົາກ່ອນພີ່ນ້ອງນະ ໂດຍທີ່ວ່າແບບບໍ່ໄດ້ປະສົມດິນເປັນຫຼັກເປັນແຫຼ່ງນະ ແຕ່ວ່າຊຸມນີ້ນີ້ກໍເລີ່ມລະນະ ຫຼັງຈາກທີ່ມີແມ່ນະ ທ່ານໜຶ່ງທີ່ວ່າເພິ່ນຄອຍແນະນຳ ຄອຍຊັບພອດພວກເຮົາເນາະ ໃນເລື່ອງຂອງຄວາມຮູ້ ໃນເລື່ອງຂອງແມ່ນຫຍັງຕ່າງໆ ພວກເຮົາກໍພະຍາຍາມເຮັດ. ອັນນີ້ກໍຄືເອົາຂີ້ແກບ ເອົາແມ່ນຫຍັງມາລົງເນາະ ແຕ່ວ່າຍັງບໍ່ທັນໄດ້ຄຸກ ບໍ່ໄດ້ປະສົມເທື່ອ ກໍລົງໄວ້ ຍັງບໍ່ທັນໄດ້ພໍດອກເນາະ ກະດຽວກະຊິທະຍອຍເອົາມາລົງຢູ່ ຖ້າຫາກວ່າມັນມີແກບ ມີອັນນີ້ເຜົານະ ເພາະວ່າຈາກພື້ນທີ່ທີ່ພວກເຮົາເຮັດນີ້ກະເນາະ ຄ່ອນຂ້າງຈະກວ້າງພໍສົມຄວນເນາະພີ່ນ້ອງເນາະ. ຄັນຖ້າຫາກວ່າຊິມາເຮັດແບບເນັ້ນເອົາຄຸນນະພາບດິນປູກ ຕ້ອງປະສົມໝົດທຸກຢ່າງນີ້ ກໍຄືຈັ່ງທີ່ເວົ້າໄປເນາະ ພວກເຮົາກໍຍັງບໍ່ທັນມີອຸປະກອນພຽບພ້ອມປານນັ້ນ ແລ້ວກະບໍ່ທັນມີງົບທີ່ວ່າຊິມາລົງກັບການເຮັດສວນໃນສວນນີ້ພໍປານໃດນະ ກໍເລີຍວ່າເຮັດແບບຕາມມີຕາມເກີດໄປກ່ອນນະພີ່ນ້ອງເນາະ ແບບທີ່ວ່າປະຢັດງົບທີ່ສຸດເທົ່າທີ່ວ່າພວກເຮົາຊິເຮັດໄດ້ຫັ້ນນະເນາະ. ນີ້ ແລ້ວກະທາງພຸ້ນນະ ອັນນີ້ນີ້ຊິເກັບມາແກງມື້ແລງເດ້ ເປັນຜັກອັນນີ້ພີ່ນ້ອງ. ຜັກອັນນີ້ກະຄວາມຈິງກໍບໍ່ໄດ້ຕັ້ງໃຈເອົາມາລົງດອກ ແຕ່ພໍດີດິນສວນນີ້ນະມັນວ່າງຢູ່ ແລ້ວກະຜັກອັນນີ້ແບບ ມັນເປັນຜັກທີ່ວ່າແບບເປັນຜັກທຳມະຊາດທີ່ແບບເຂົາເຈົ້າມັກໃສ່ຢູ່ໄຮ່ຢູ່ສວນນະ ແບບຫວານຖິ້ມປະໄວ້ກະຮອດຍາມກິນກະໄດ້ກິນຫັ້ນນະ ຜັກຕົວນີ້ນະເນາະ. ມັນເປັນຜັກທີ່ວ່າແບບພວກເຮົາບໍ່ຈຳເປັນຕ້ອງດູແລແມ່ນຫຍັງ ກໍເລີຍເອົາມາລົງຊ່ຳຊາພີ່ນ້ອງເນາະ. ແລ້ວກະທີ່ເຫັນຢູ່ສວນນີ້ ພວກເຮົາຊິເອົາເປັນອະເລີມາລົງ ພິກ ກຳລັງຖ້າເບຍ ພວກເຮົາກະເບຍໝາກເຜັດຢູ່ເທິງພຸ້ນເນາະ ກະ ໂອ້ ຫຼາຍເຕີບຢູ່ພີ່ນ້ອງ. ຄືຄວາມຈິງສະເພາະໝາກເຜັດນີ້ ຖ້າເປັນໄປໄດ້ ພວກເຮົາກະຢາກປະສົມດິນ ແລ້ວກະລົງໝົດທຸກກໍຫັ້ນນະ. ເອົາໄປໃສ່ເບົາ ເອົາໄປລົງໃສ່ຖົງຢາງເນາະ ປະໄວ້ພີ່ນ້ອງ. ທຳອິດເຮົາກໍຫວ່ານແປງແບບບົກເປັນແປງ ແລ້ວກໍປະສົມແບບນັ້ນແຫຼະ ເອົາຂີ້ແກບ ເອົາອັນຫຍັງມາປະສົມກັບດິນ ແລ້ວກໍມີແຕ່ຂີ້ແກບກັບດິນປະສົມກັນ ແລ້ວກໍຫວ່ານ ກະມັນເບຍຍາວປະມານເທົ່ານີ້ ແລ້ວກໍດຽວນີ້ເອົາມາລົງໃສ່ເບົາ. ຄັນແບບພວກເຮົາປະສົມດິນຊີ້ ມັນໜ້າຊິດູແລງ່າຍກ່ອນ ແຕ່ວ່າມັນກະຕ້ອງໄດ້ໃຊ້ອຸປະກອນໃນການອັນນັ້ນຫຼາຍຢ່າງຫັ້ນນະ. ແຕ່ເທົ່າທີ່ພວກເຮົາຄິດ ພວກເຮົາລົມກັນນີ້ກະວ່າໝາກເຜັດນີ້ກະຊິລອງປະສົມດິນເບິ່ງນະ ເນາະ. ຄືຢ່າງຜັກອັນນີ້ນີ້ນະພີ່ນ້ອງ ແບບມັນເປັນຜັກທີ່ວ່າບໍ່ຈຳເປັນຕ້ອງດູແລນະ ມັນກະງາມຂອງມັນໄດ້. ຄືອັນນີ້ນີ້ພວກເຮົາບໍ່ໄດ້ເຮັດຫຍັງກັບມັນເລີຍເດ້ພີ່ນ້ອງ ນ້ຳກໍຄືບໍ່ໄດ້ຫົດເລີຍ ຄືແບບມັນໃຫຍ່ແລ້ວກະມັນຂຽວ ມັນງາມຂອງມັນເອງເລີຍ. ຫຍ້າກໍບັກຕຶບ ໆ ຫຍ້າກໍບັກຕຶບໆ ແຕ່ວ່າມັນກໍຂຶ້ນໄດ້ພີ່ນ້ອງນະ. ດິນບໍ່ໄດ້ບົກບໍ່ໄດ້ເຈົ້າ ດິນອັນນີ້ຄືແບບມີແຕ່ໄຖ ແລ້ວກະອັນນັ້ນເລີຍນະ ຄືຈັ່ງທີ່ເວົ້າໄປເນາະ ແບບບໍ່ໄດ້ຕັ້ງໃຈເອົາມາລົງພີ່ນ້ອງ ຜັກອັນນີ້ນະ ຄືແບບພໍເອົາມາລົງຊ້ຳຊາ ມັນບໍ່ມີແມ່ນຫຍັງລົງໃນຊ່ວງນີ້ນະ ຄືເອົາມາລົງ. ຄືແປງນີ້ນີ້ ຄືຈັ່ງທີ່ບອກໄປເນາະ ພວກເຮົາຕັ້ງໃຈຊິເອົາໝາກເຜັດມາລົງ ທີແລກກໍວ່າຊິລົງແບບໃນດິນນີ້ເລີຍ ແຕ່ວ່າຄິດໄປຄິດມາວ່າຢາກລອງປະສົມດິນ ແລ້ວກໍເອົາລົງໃນອັນນັ້ນເລີຍ ເປັນຕົ້ນເປັນຕົ້ນໄປເບິ່ງ ກໍບໍ່ຮູ້ວ່າແນວໃດຊິຄັກກວ່າກັນ. ທີແລກປູກໝາກແຕງພີ່ນ້ອງ ໜານນີ້ນະ ປູກໝາກແຕງ ແຕ່ວ່າມັນຖືກຊ່ວງທີ່ວ່າຊິເອົາເຂົ້າພໍດີນະ ແລ້ວມັນບໍ່ມີນ້ຳຫົດ ໝາກແຕງນີ້ຄັນບໍ່ມີນ້ຳຫົດໜ້ອຍໜຶ່ງແລ້ວມັນຂຽວ ມັນອັນນັ້ນຕາຍໝົດນະ. ມັນແດດຮ້ອນເດ້ຊ່ວງ ນີ້ ໝາກແຕງນີ້ ຄືແບບບໍ່ໄດ້ແລ້ວພີ່ນ້ອງ ຕອນນັ້ນຄືເຮັດແນວໃດກໍບໍ່ຊ່າງເຮັດ ຊິເອົານ້ຳມາຫົດ ນ້ຳສຳພັດໄປຫາເຂົ້ານາ ນາກໍລົ້ມກັນນັ້ນນະ ກໍເຮັດແນວໃດບໍ່ເປັນເຮັດ ກໍເລີຍຕັດສິນໃຈຖິ້ມໝາກແຕງນີ້ເນາະ ຖິ້ມໝາກແຕງ ແລ້ວກໍນີ້ລະ ຄືຈັ່ງທີ່ເຫັນເນາະ ລຽບຮ້ອຍເບິດເລີຍເນາະ. ແຕ່ວ່າເຂົ້າໂພດນີ້ຍັງພໍອັນນັ້ນຢູ່ເນາະ ບາງບ່ອນກະງາມກະນັ້ນຢູ່ເນາະ. ຄືພວກນີ້ນີ້ພວກເຮົາເຮັດແບບທຳມະຊາດລ້ວນໆເນາະພີ່ນ້ອງເນາະ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງ ມີແຕ່ເອົາຂີ້ໄກ່ມາໃສ່ ຂີ້ໄກ່ກັບຂີ້ແກບມາໃສ່ເທື່ອໜຶ່ງສອງເທື່ອນີ້ແຫຼະ ແຕ່ກະໃສ່ບໍ່ທັນຫຼາຍເນາະ. ຂີ້ເປັດຂີ້ໄກ່ກະ ມັນກະມີບໍ່ຫຼາຍນະພີ່ນ້ອງເນາະ ກະມີເປັນອັນນີ້ ແກບອັນນີ້ນະ ກະມີແຕ່ເອົາຂີ້ແກບອັນນີ້ໃສ່ອ້ອມຕົ້ນມັນເລັກໆນ້ອຍໆເນາະ ຄ່ອຍທະຍອຍເຮັດໄປເທື່ອລະເລັກເທື່ອລະນ້ອຍ. ໃນໝູ່ບ້ານພັກບໍ່ ແລ້ວກະຢູ່ພຸ້ນ ສາວນີວ່າຈັກໜ້ອຍຊິໄປຫວ່ານຜັກວ່າຊັ້ນ ຫວ່ານແບບທຳມະຊາດ ທຳມະຊາດນີ້ລະພີ່ນ້ອງ. ຄືສະໄໝແຕ່ກ່ອນນີ້ ພໍ່ແມ່ເຮົາເຮັດ ຄືແບບເຂົາເຈົ້າຊິເນັ້ນເຮັດແບບໂດຍທີ່ວ່າບໍ່ຕ້ອງດູແລຫຼາຍຫັ້ນນະພີ່ນ້ອງນະ ໂດຍທີ່ວ່າບໍ່ຈຳເປັນຕ້ອງດູແລຫຼາຍ ຄືແບບມີແຕ່ຫວ່ານແນວພັນໄວ້ ແລ້ວກະປະໄວ້ຫັ້ນນະ ໂດຍທີ່ວ່າບໍ່ຫົດນ້ຳບໍ່ມີຫຍັງເນາະ ເອົາເຟືອງປົກປະໄວ້ ແລ້ວກະມັນຊຸ່ມມາອັນນັ້ນຢູ່ໃນນັ້ນ ແລ້ວກະປ່ອຍມັນອັນນັ້ນຂຶ້ນໄປເລີຍເນາະ. ກະບາງສວນພວກເຮົາກະຈັ່ງຊີ້ລະເນາະ ເຮັດຕາມທຳມະຊາດ ແລ້ວກະບາງສວນກະຄືແບບຊິເລີ່ມເນາະ ເລີ່ມໄປຕາມທີ່ບັນດາພໍ່ແມ່ພີ່ນ້ອງໄດ້ແນະນຳກັນເຂົ້າມາ ຄືແບບໃຫ້ປະສົມດິນແລ້ວກະປູກ ຄ່ອຍເປັນຄ່ອຍໄປ ຄ່ອຍເຮັດໄປ ຄ່ອຍເຮັດໄປທີລະເລັກທີລະນ້ອຍພີ່ນ້ອງ. ເຮົາທຳອິດນີ້ກະລົງແບບຮຶບໆຮັບໆເນາະ ພໍໄດ້ກິນກ່ອນກະເອົາ ແລ້ວກະຕໍ່ໄປກະຄ່ອຍເຮັດຄ່ອຍພັດທະນາໄປເທື່ອລະເລັກເທື່ອລະນ້ອຍເນາະພີ່ນ້ອງເນາະ. ກະປະມານນີ້ເນາະ ຊ່ວງທີ່ວ່າພວກເຮົາກັບບ້ານມາກະນີ້ລະ ຫຼັກໆກະຄືຢູ່ກັບສວນນີ້ ແລ້ວກະມີອີກຫຼາຍໆອັນຫຼາຍໆແນວທີ່ເຮັດເຍາະໆແຍະໆປະປົນກັນໄປເນາະ. ກະຄ່ອຍເຮັດຄ່ອຍໄປເນາະພີ່ນ້ອງເນາະ ເທື່ອລະເລັກເທື່ອລະໜ້ອຍ ຄ່ອຍຮຽນຮູ້ຄ່ອຍພັດທະນາໄປເນາະ. ແຕ່ວ່າໝາກເຜັດນີ້ໜ້າຊິເລີ່ມລະ ເລີ່ມປະສົມດິນເນາະ ໃນການປູກໃນການນັ້ນເນາະ. ກະປະມານນີ້ ສຳລັບ EP ນີ້ກະຕ້ອງຂໍຂອບອົກຂອບໃຈເນາະ ບັນດາພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນທີ່ວ່າຄອຍຕິດຕາມ ແລ້ວກະໃຫ້ກຳລັງໃຈພວກເຮົາມາໂດຍຕະຫຼອດເນາະ. ຂອບບຸນຂອບຄຸນຫຼາຍໆເດີເນາະ. ສຳລັບ EP ນີ້ກະຂໍຕົວລາໄປແລ້ວເນາະ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.